ຕົກໃຈໝົດ ເຫື່ອລະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາມາສວນເດີ ມາໄຮ່ມາສວນ ແລ້ວກະຊິມາຂຸດຕໍຫຼົມເນາະ ຕໍຫຼົມຍັກທຸກຄົນ. ນີ້ ເຮົາກໍຕ້ອງມາແຕ່ຫົວແລງໆແບບນີ້ ເພາະວ່າໄດ້ກຽມໄຟ ໄດ້ກຽມເປັນຫຍັງເນາະ ຕໍຫົວເສືອໂຕໃຫຍ່ໆຫັ້ນນະພີ່ນ້ອງເອີຍ. ນີ້ ຕອນນີ້ເຮົາຢູ່ທີ່ຊາຍແດນລາວພະມ້າກັນເດີ ຖ້າຂ້າມພູນີ້ໄປ ຈະເປັນພະມ້າແລ້ວ ຈະມີນ້ຳໂຂງເນາະ. ແລ້ວກໍພຸ້ນ ເບິ່ງໄປໄກໆພຸ້ນ ເຮົາຈະເຫັນບ້ານຊຽງດາວ. ດຽວຊິລອງຊູມເບິ່ງພີ່ນ້ອງ ພຸ້ນເຫັນບໍ່ ບ້ານຊຽງດາວ ຄ່ອນຂ້າງໄກ. ບ້ານຊຽງດາວພີ່ນ້ອງ ໄກເກີນ ກ້ອງຈະສັ່ນເນາະ. ໂອເຄທຸກຄົນ ຕອນນີ້ເຮົາເດີນໄປຂຸດຕໍຫຼົມຍັກ. ນີ້ ເສັ້ນທາງການໄປເອົາຕໍຫຼົມຍັກເນາະ ກໍປະມານນີ້ ເພາະວ່າຈຸອ້າຍເຂີຍເຂົາເນາະ ມາເຮັດໄຮ່ເຮັດສວນຢູ່ນີ້ແຫຼະ ມັນຈະເຫັນເນາະ ຕໍຫຼົມຕົວຍັກ ຕົວໃຫຍ່ໆນະ ເຂົາເອີ້ນວ່າຕໍຫຼົມຫົວເສືອເນາະ. ດຽວໂຕຕໍຮັງເນາະ ສາມາດມີຮອດໄດ້ປະມານ 60-70 ກິໂລເດ້ ຕໍໜຶ່ງຮັງເນາະ. ດຽວໂຕເຮົາໄປເອົານີ້ຊິໄດ້ຈັກກິໂລ ດຽວລຸ້ນນຳກັນເບິ່ງພີ່ນ້ອງ. ຮ້ອນ ຮ້ອນ ບໍ່ໄດ້ມາໄຮ່ມາສວນດົນ ເພາະວ່າປີນີ້ບໍ່ໄດ້ເຮັດໄຮ່ພີ່ນ້ອງເອີຍ. ດຽວລຸ້ນນຳກັນ. ນີ້ທຸກຄົນສັງເກດເຫັນໂຕນີ້ເນາະ ຕົ້ນໄມ້ໂຕນີ້ນະ ເຂົາຊິປ້ຳລົງເນາະ ຊິປ້ຳລົງແລ້ວກະ ມັນພໍດີມັນແຕກເນາະ ມັນແຕກຂຶ້ນມາແລ້ວກໍເຮັດໃຫ້ຄົນຕາຍ. ເມື່ອປະມານຈັກປີ 10-20 ປີທີ່ແລ້ວບໍ ຈະເປັນຄົນອີມ້ຽນເດີທຸກຄົນເດີ. ນີ້ກາຍເປັນຕຳນານເລົ່າຂານກັນ ບໍ່ດົນເນາະ ນີ້ປະມານ 10-20 ປີທີ່ແລ້ວ ຕົ້ນຕົວນີ້ ພໍດີເຂົາຊິຕັດເນາະ ແລ້ວກໍເລີຍຜ່າ ມັນແຕກຂຶ້ນມານະ. ນີ້ພູເຂົາແຕ່ລະລູກນີ້ຖືກເຮັດໄຮ່ເຮັດສວນໄປໝົດພີ່ນ້ອງເອີຍ. ເຂົ້າໃຈຢູ່ເນາະ ເຂົ້າໃຈເນາະ ຄັນບໍ່ເຮັດບໍ່ໄດ້ກິນເດ້ ບໍ່ມີເຂົ້າກິນເດ້. ອັນນີ້ບໍ່ແມ່ນການບຸກລຸກເນາະ ຈະເປັນດິນທີ່ແບບວ່າ ທັງບ້ານທັງເມືອງເພິ່ນຈັດແບ່ງໃຫ້ປະຊາຊົນເຮັດກິນ. ນີ້ມາກັບນາຍພານສາມສີ່ຄົນ. ນີ້ແຫຼະວິຖີຊີວິດຢູ່ປ່າຢູ່ດອຍພີ່ນ້ອງເອີຍເນາະ. ແຕ່ລະມື້ກໍຫາອາຫານຈາກປ່າ. ນີ້ມື້ນີ້ກໍຊິໄປຫາອາຫານຢ່າງທີ່ບອກໄປ ໄປເອົາຕໍຫຼົມ ລາຄາແພງພີ່ນ້ອງ. ເຂົາໄປຊື້ກິນ ເຮົາຊື້ກິນບໍ່ໄຫວດອກ ຕ້ອງຫາກິນເອງແບບນີ້. ໂອ້ ພະອາທິດກຳລັງຈະຕົກດິນພີ່ນ້ອງເອີຍ ສະອອນ. ໂຕຮອກ ໂຕຮອກທຸກຄົນ ກຳລັງລ່າກະຮອກ. ຄ່ຳແລ້ວ ໂອ້ ປະມານ 7 ໂມງແລງ. ທຸກຄົນ ຕອນນີ້ເຮົາກໍມາໃກ້ ຮອດໃກ້ໆນີ້ ຮັງຕໍຫົວເສືອແລ້ວເນາະ. ກ່ອນອື່ນເຮົາຕ້ອງເອົາໄມ້ໄຜ່ແບບນີ້ທຸກຄົນ ເອົາໄມ້ໄຜ່ ຜ່າ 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 ແລ້ວກໍຕັກໃຫ້ມັນແຫ້ງໆເນາະ ເພື່ອຊິເປັນເຊື້ອໄຟໃນການລົມເນາະ ລົມໄປອັດຮູຫັ້ນນະ. ຄັນບໍ່ມີໂຕນີ້ນີ້ບໍ່ໄດ້ ມັນບໍ່ຄືຕໍໂຕທຳມະດາເນາະ ຕໍຈອມປວກບໍ ຕໍຂີ້ໝູບໍ ມັນບໍ່ຄືກັນໂຕນີ້ນະ. ມັນຊິຟ້າວຕາມຕົ້ນໄມ້ແບບນີ້ເນາະ ຊິຟ້າວຕາມຮູແບບຫຼາຍໆບ່ອນນະໂຕນີ້ເນາະ ປ້ອງກັນເວນຍາມຂອງເຂົາແບບຊັ້ນດີເລີຍ ຢ້ານເນາະ ພິດຂອງມັນຮ້າຍແຮງເນາະ. ບາງຄົນນີ້ຄັນຜູ້ໃດທົນພິດບໍ່ໄດ້ຕາຍເລີຍເດ້ ເດັກນ້ອຍນີ້ຕາຍ. ນີ້ ໂຕນີ້ເຮົາກໍ່ໄຟ ມານຳກັນກັບທີມງານສີ່ຄົນເດີພີ່ນ້ອງ. ກຽມອຸປະກອນ ນີ້ທຸກຄົນ ເຮົາຕ້ອງໄດ້ແບບວ່າແອມໄຟແບບນີ້ເນາະ ໃຫ້ມັນແຫ້ງ ເພາະວ່າຊ່ວງນີ້ກໍຈະເປັນຊ່ວງໜ້າຝົນ ແລ້ວກະມັນຈະປຽກເນາະ ບໍ່ສາມາດດັງໄຟໄດ້. ນີ້ ເຂົາບອກວ່າເວລາໄປເອົາຕໍຫຼົມໃຍຫົວເສືອແບບນີ້ ຕ້ອງໄດ້ໄປແຕ່ເຊົ້າ ໄດ້ໄປຕອນດຶກເນາະ ໄຟໄໝ້. ໄດ້ໄປຕອນດຶກປະມານ 9 ໂມງ ປະມານ 9 ໂມງ 10 ໂມງຈຶ່ງໄປໄດ້ເນາະ ເພາະຊ່ວງນີ້ມັນຍັງບໍ່ເຂົ້ານອນເທື່ອ. ນີ້ ຕອນນີ້ເຮົາມາອັດຮູເປັນທີ່ລຽບຮ້ອຍແລ້ວ ເຮົານີ້ ຕື່ນເຕັ້ນ ຕື່ນເຕັ້ນພີ່ນ້ອງເອີຍ ຕື່ນເຕັ້ນ. ຄືປົກກະຕິກໍຈະໃສ່ຫາມແກ່ໃນການ ແຜມຫຍັງ ຈະໃສ່ຫາມແກ່ໃນການແບບວ່າເປົ່າຄວັນເຂົ້າໄປນະ ແຕ່ວ່າຕອນນີ້ເຮົາຊິປ່ຽນວິທີ ແນະນຳວິທີໃຫ້ເຂົາ ຄືເຮົາເອົານ້ຳມັນແອັດຊັງ ຫຼືວ່ານ້ຳມັນເບນຊິນເນາະ ເອົານ້ຳມັນເບນຊິນເຂົ້າໄປແລ້ວກໍອັດ ເທີຕາແຍະ ເທີຕາແຍະ ເທີຕາ ເທີ ຕົກໃຈໝົດ ເຫື່ອລະ. ຄືຕອນນີ້ເຮັດຜິດພາດພີ່ນ້ອງ ໄປຢຽບຮັງມັນເນາະ ຮົ່ວ ກໍເລີຍວ່າໄດ້ວິ່ງໜີ. ຜູ້ໄປອັດຮູເນາະ ໄປຢຽບຮັງແຕກນະ ຮາໂລ. ຄືຕອນນີ້ແຜນການຂອງເຮົາລົ້ມເຫຼວເນາະ ກໍຄືໄປຢຽບຮັງຂອງມັນແລ້ວມັນຊອດນະ ເຮົາໄດ້ວິ່ງໜີແລ້ວ ໄປເອົາບໍ່ໄດ້ແລ້ວທຸກຄົນເອີຍ. ຕອນນີ້ກັບມາແລ້ວກໍມາເອົານີ້ ຮັງຕໍ່ທີ່ຢູ່ຕົ້ນໄມ້ເນາະ ພຸ້ນ ບໍ່ເຫັນດີ ນີ້ ນ້ອຍຍວງ ພຸ້ນເນາະ ເຮົາຊິເອົາໂຕນັ້ນແຫຼະ. ເຮົາຢູ່ໃກ້ໆທາງເລີຍ ນີ້ ຕົ້ນໄມ້ທີ່ເຫັນ ຕົ້ນໄມ້ໃຫຍ່ໆໂຕນີ້ກໍຄືຕົ້ນໝາກມ່ວງເນາະ ຕົ້ນໝາກມ່ວງໂຕນີ້ໜ້າຈະອາຍຸປະມານ 50 ປີຂຶ້ນໄປ. ນີ້ ອັນນີ້ຈະເປັນຮ່ອງຮອຍການທີ່ມີຢູ່ຂອງຊົນເຜົ່າອິວມຽນເນາະ ທີ່ເຄີຍອາໄສຢູ່ໃນຈຸດນີ້. ຕອນນີ້ໜ້າຈະຂ້າມໄປຢູ່ໄທບໍ ໄປຢູ່ແຖວອາເມລິກາ ຫຍັງໄປໝົດແລ້ວເນາະ ບໍ່ເຫຼືອແລ້ວຢູ່ພີ້. ມີໝູ່ບ້ານດຽວຢູ່ນີ້ ແຕ່ວ່າມັນຈະຫ່າງຈາກຈຸດນີ້ຫຼາຍ. ຊົນເຜົ່າອິວມຽນຢູ່ເມືອງນີ້ຈະມີແຕ່ໝູ່ບ້ານດຽວເດີ. ມັນຈະມີຮ່ອງຮອຍການສ້າງບ້ານເນາະ ເຫັນເສົາບ້ານເນາະ ເກົ່າແກ່ທີ່ເຮັດດ້ວຍໄມ້ນະຫຼາຍ. ກໍເລີຍວ່າເປັນຢູ່ ເປັນອັນບ່ອນຢູ່ອາໄສຂອງຊົນເຜົ່າອິວມຽນມາກ່ອນ. ໂອເຄ ຕອນນີ້ເຮົາຊິຈູດເອົາໂຕນີ້ກັບໄປກິນ. ໂທ ນີ້ໂທແປະນັ້ນເລີຍ. ຢູ່ຄືຢູ່ແມ່ແກ. ບໍ່ມີຫຼາຍ ໂຕນີ້ບໍ່ມີຫຼາຍທຸກຄົນ ມີແຕ່ສອງສາມແຜ່ນ. ນີ້ແຫຼະທຸກຄົນ ບາງມື້ກະບໍ່ໄດ້ ບາງມື້ກໍໄດ້ ແລ້ວແຕ່ດວງ ແລ້ວແຕ່ວັດດວງເອົາທຸກຄົນເອີຍ. ມາປ່າບໍ່ໝາຍຄວາມວ່າຊິໄດ້ແບບວ່າໝານທຸກມື້ເດີ.